ໃຊ້ຊີວິດຊິວໆຢູ່ໃນອາເມລິກາ EP 3 ກໍມາອີກແລ້ວທຸກຄົນ. ມື້ນີ້ພາພີ່ນ້ອງຂີ່ເຂົ້າປ່າເບິ່ງທຳມະຊາດງາມໆໜ້ອຍໜຶ່ງເດີ້. ນອກຈາກນັ້ນແລ້ວຍັງບໍ່ພໍນະ, ມື້ນີ້ຮູ້ສຶກວ່າໂຊກດີຫຼາຍພີ່ນ້ອງ. ມາເບິ່ງນຳກັນວ່າຂ້ານ້ອຍພໍ້ຫຍັງນະ. ພໍ້ກວາງມື້ນີ້ຫັ້ນນະ ທຸກຄົນເຮີ້ຍ ເບິ່ງດູນະ. ຢືນເບິ່ງເຈົ້າແລ້ວຍັງບໍ່ພໍ ແລ່ນກະແລ່ນຊ້າໆອີກເດ້ ບໍ່ມີຢ້ານຄົນອີກເດີ້. ສັດສາວາສິ່ງຢູ່ເມືອງອັນນີ້ຫັ້ນນະ ເພາະວ່າຄົນບໍ່ຄ່ອຍລ່າມັນເດ້. ອັນນີ້ແມ່ນເປັນເຂດອະນຸລັກຫັ້ນນະ. ຫຼັງຈາກນັ້ນແລ້ວ ແລ້ວກໍໄດ້ມາເບິ່ງວິວງາມໆແຖວຕົວເມືອງທີ່ໃກ້ໆທີ່ຂ້ານ້ອຍຢູ່ນີ້ລະທຸກຄົນ. ໄດ້ຂີ່ຂຶ້ນຂົວ ແລ້ວກໍໄດ້ເຫັນຄົນຍ່າງ ແລ້ວກໍໄດ້ສຳຜັດກັບກິ່ນອາຍທຳມະຊາດຍາມເຊົ້າໆແບບນີ້ນີ້ນະ. ໄດ້ຍິນສຽງນົກສຽງໜູ ວ້າວ ເປັນອີ່ຫຍັງທີ່ແບບວ່າ ໂອ້ຍ ຮູ້ສຶກວ່າມີແຮງ ແລະ ດີຕໍ່ໃຈເນາະທຸກຄົນເຮີ້ຍ. ບໍ່ວ່າຈະຂີ່ໄປທາງໃດ ເລື່ອງທຳມະຊາດຂອງປະເທດອາເມລິການີ້ນະທຸກຄົນເອີຍ ແມ່ນເຂົາເຈົ້າອະນຸລັກ ແລະ ໃຫ້ຄວາມສຳຄັນເປັນພິເສດເນາະ. ໄປທາງໃດກໍ ປາດໂທ້ ຮູ້ສຶກວ່າມັນອຸດົມສົມບູນຫັ້ນນະ. ສັດສາວາສິ່ງປູປານານາ ແມ່ນບໍ່ຕາຍອຶດບໍ່ຕາຍຢາກເດີ້ທຸກຄົນ.